1 ລ້ານກີບ ເລີ່ມຕົ້ນທຸລະກິດໄດ້ມີຢູ່ຈິງ. ທຸກມື້ນີ້ມີຢູ່ມີກິນ, ກິດຈະການຍັງສ້າງເງິນໄດ້ຕໍ່ເນື່ອງ. ແມ່ຍິງລາວຫຼາຍຊົນເຜົ່າຈະເຕີບໃຫຍ່ມາກັບການຫຍິບປັກຖັກແສ່ວ, ການຕ່ຳຫູກທໍໄໝ, ແຕ່ໃນນັ້ນສ່ວນຫຼາຍເລືອກໄປເຮັດອາຊີບອື່ນ, ແຕ່ຖ້າເລືອກເຮັດຫັດຖະກຳຢ່າງຈິງຈັງ, ທາງສາຍນີ້ກໍສາມາດລ້ຽງປາກລ້ຽງທ້ອງໄດ້ເຊັ່ນດຽວກັນ. ຄືກັບທ່ານນາງ ຊື ແສງດາໄຊ ອາຍຸ 40 ປີ, ສະມາຊິກສະຫະພັນແມ່ຍິງໜ່ວຍສະຫະພັນຮາກຖານບ້ານກັນດອນໃໝ່ ເມືອງທ່າແຕງ ແຂວງເຊກອງ, ກໍແມ່ນຄອບຄົວໜຶ່ງທີ່ເຮັດທຸລະກິດກ່ຽວກັບການຜະລິດຫັດຖະກຳຕ່ຳຫູກ ຫຼື ຕ່ຳສິ້ນຊົນເຜົ່າ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວມີຢູ່ມີກິນ ແລະ ຫຼຸດພົ້ນອອກຈາກຄວາມທຸກຍາກແລ້ວ. ທ່ານນາງ ຊື ແສງດາໄຊ ໃຫ້ຮູ້ໃນໂອກາດຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງເຊກອງ ຄັ້ງທີ 7 ເມື່ອບໍ່ດົນຜ່ານມາວ່າ ພາຍໃນຄອບຄົວມີສະມາຊິກທັງໝົດເກົ້າຄົນ, ຍິງສີ່ຄົນ, ມີແຮງງານຕົ້ນຕໍຫົກຄົນ. ໃນເມື່ອກ່ອນ, ຖານະຄອບຄົວຂອງຕົນແມ່ນທຸກຍາກຂາດເຂີນ, ໂດຍອີງໃສ່ທິດຊີ້ນຳຂອງຄະນະພັກ, ອົງການປົກຄອງແຂວງເມືອງ, ກໍຄືຄະນະບໍລິຫານງານສະຫະພັນແມ່ຍິງແຂວງ, ເມືອງ ແລະ ໜ່ວຍສະຫະພັນແມ່ຍິງບ້ານ ທີ່ໄດ້ປຸກລະດົມຂະບວນການສ້າງເສດຖະກິດຄອບຄົວ ຕາມຄຳຂວັນທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍອີງໃສ່ທ່າແຮງ ແລະ ຄວາມສາມາດຕົວຈິງຂອງຄອບຄົວ. ສະນັ້ນ, ຕົນເອງປຶກສາຫາລືກັບຄອບຄົວ ເພື່ອຊອກຫາແນວທາງໃນການພັດທະນາຊີວິດການເປັນຢູ່ ແລະ ໄດ້ຕັດສິນໃຈຖືເອົາການຜະລິດຫັດຖະກຳຕ່ຳຫູກ ຫຼື ຕ່ຳສິ້ນຊົນເຜົ່າ ແລະ ປູກຝັງເປັນອາຊີບຫຼັກ. ສຳລັບການຕ່ຳສິ້ນຊົນເຜົ່າ, ໃນເບື້ອງຕົ້ນ, ຄອບຄົວຂອງຕົນມີທຶນພຽງແຕ່ 1 ລ້ານກີບ ແລະ ກໍໄດ້ນຳໃຊ້ທຶນດັ່ງກ່າວເປັນທຶນໝູນວຽນ. ການຕ່ຳສິ້ນກໍມີຈຳນວນຈຳກັດ, ການອອກແບບລວດລາຍ ແລະ ອື່ນໆ ຍັງບໍ່ທັນຫຼາກຫຼາຍສີສັນ, ແຕ່ສັງຄົມພັດໃຫ້ຄວາມສົນໃຈຫຼາຍ. ຕໍ່ມາ, ຄະນະພັກ, ອົງການປົກຄອງແຂວງເມືອງ, ໂດຍສະເພາະສະຫະພັນແມ່ຍິງແຂວງ ແລະ ຫ້ອງການສະຫະພັນແມ່ຍິງເມືອງ ໄດ້ໃຫ້ການຊຸກຍູ້ສົ່ງເສີມ, ມອບທຶນໝູນວຽນຈຳນວນໜຶ່ງໃຫ້, ພ້ອມທັງແນະນຳດ້ານເຕັກນິກການຕ່ຳ, ການອອກແບບລວດລາຍຕ່າງໆ, ເຮັດໃຫ້ຜົນຜະລິດອອກມາດີ, ມີຄຸນນະພາບ, ນຳໃຊ້ໄດ້ດົນ, ເຮັດໃຫ້ຄອບຄົວຂອງຕົນສາມາດຕ່ຳສິ້ນຊົນເຜົ່າໃນປະລິມານທີ່ເພີ່ມຂຶ້ນ ແລະ ນຳໄປວາງຂາຍກັບທີ່ພາຍໃນບ້ານ ໃນລາຄາ 250,000 ກີບຂຶ້ນໄປ. ໃນປີໜຶ່ງ ສາມາດສ້າງລາຍຮັບຈາກການຂາຍສິ້ນຊົນເຜົ່າ ບວກກັບລາຍຮັບອື່ນໆ ປະມານ 90 ລ້ານກີບຕໍ່ປີ. ເມື່ອທຽບໃສ່ແຕ່ກ່ອນ, ແມ່ນຊີວິດຄອບຄົວດີຂຶ້ນຫຼາຍ, ເອີ້ນວ່າໄດ້ຫຼຸດພົ້ນອອກຈາກຄວາມທຸກຍາກແລ້ວ. ທ່ານນາງ ຊື ແສງດາໄຊ ໃຫ້ຮູ້ຕື່ມວ່າ ກິດຈະກຳຕ່ຳຫູກຂອງຄອບຄົວໄດ້ມີທ່າຂະຫຍາຍຕົວນັ້ນ ກໍຍ້ອນມີແນວທາງນະໂຍບາຍ ແລະ ແນວທາງອັນຖືກຕ້ອງຂອງພາກລັດ ແລະ ການຊຸກຍູ້ສົ່ງເສີມຢ່າງໃກ້ຊິດຕິດແທດຂອງການຈັດຕັ້ງທຸກຂັ້ນ, ໂດຍສະເພາະແມ່ນສະຫະພັນແມ່ຍິງແຂວງ ແລະ ຫ້ອງການສະຫະພັນແມ່ຍິງເມືອງທ່າແຕງ ທີ່ລົງມາໃຫ້ຄຳຄິດເຫັນຊີ້ແນະຊ່ອງທາງກິດຈະກຳຕ່ຳຫູກ. ໄປຄຽງຄູ່ກັນນັ້ນ, ຄະນະໜ່ວຍສະຫະພັນແມ່ຍິງບ້ານ ກໍໄດ້ປຸກລະດົມຂົນຂວາຍ ແລະ ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງພາຍໃນບ້ານ ເປັນເຈົ້າການພັດທະນາເສດຖະກິດຄອບຄົວ, ໂດຍຖືເອົາການຕ່ຳຫູກ ຫຼື ຕ່ຳສິ້ນຊົນເຜົ່າ ທັງເປັນການສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ. ສຳລັບທິດທາງໃນຕໍ່ໜ້າ, ຕົນເອງຈະພັດທະນາການຕ່ຳສິ້ນຊົນເຜົ່າໃຫ້ມີຄວາມຫຼາກຫຼາຍສີສັນ, ມີຄຸນນະພາບ ແລະ ເປັນທີ່ຮອງຮັບຂອງສັງຄົມຫຼາຍຂຶ້ນ. ພ້ອມນັ້ນ, ກໍສະເໜີຂະແໜງການກ່ຽວຂ້ອງຊ່ວຍຊອກຕະຫຼາດຈຳໜ່າຍ ແລະ ສະໜັບສະໜູນທຶນຮອນ ເພື່ອສົ່ງເສີມຫັດຖະກຳຕ່ຳຫູກນີ້ໃຫ້ຂະຫຍາຍຕົວຂຶ້ນໄປເລື້ອຍໆ, ມີຄວາມຍືນຍົງ ແລະ ຄຽງຄູ່ກັບຄົນລາວ, ໂດຍສະເພາະແມ່ນໜ່ວຍສະຫະພັນແມ່ຍິງ, ກໍຄືສະມາຊິກເອື້ອຍນ້ອງແມ່ຍິງບ້ານກັນດອນໃໝ່ ເມືອງທ່າແຕງຕະຫຼອດໄປ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.